ຖືກດວງສົດມອງ ຫຼັງດຽວ ຖືກສາມໂຕ. ໂອ້ ໂອ້ ຖືກແລ້ວ ຖືກແລ້ວ ປາຈາດອີກແລ້ວທຸກຄົນເອີຍ. ມາເດີ ກິນເຂົ້າເດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ກໍເປັນຕອນເຊົ້າມື້ໃໝ່ ຕື່ນແຕ່ນອນ ແລ້ວວັນນີ້ກໍເປັນວັນສຸດທ້າຍທີ່ເຮົາຢູ່ໃນປ່າ. ຕອນເຊົ້າວັນນີ້ນີ້ແມ່ນ ຖ້າວ່າມັນແຈ້ງກວ່ານີ້ນີ້ ເຮົາຊິອອກໄປຢາມມອງເລີຍ ອອກໄປຢາມມອງ ແລ້ວມາເຮັດອາຫານການກິນ. ຕອນທ່ຽງກໍອອກໄປຮອນຄ່ຳຄືເກົ່າ ຖ້າວ່າຝົນບໍ່ຕົກ. ຖ້າວ່າຝົນຕົກ ບາງທີກໍຍ່າງກັບບ້ານເລີຍ. ຕື່ນ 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 ອາເອື້ອຍ ຄັນຢູ່ໃນປ່ານີ້ຕື່ນຊ້າຕະຫຼອດ. ຕື່ນມາຫຸງເຂົ້າ. ໃຫ້ອາເອື້ອຍຕົ້ມເຂົ້າໄວ້ ຫຼືວ່າຫຸງໄວ້. ເຂົ້າມື້ວານນີ້ກໍຍັງເຫຼືອ ຫຸງຊິຫຼາຍໆກໍໄດ້ ເພາະວ່າເຮົາຍັງຊິໄດ້ກິນຕອນທ່ຽງອີກ. ເອົາລະ. ນອນຄືນນີ້ນີ້ຫຼັບສະບາຍຢູ່. ມານອນຢູ່ນີ້ສອງຄັ້ງແລ້ວ ເຮົາມານອນນີ້ຮູ້ສຶກວ່າຫຼັບສະບາຍກວ່າເຮົານອນທີ່ອື່ນ ເພາະວ່າຢູ່ນີ້ນີ້ມີເຟືອງນຸ່ມດີ. ຈັ່ງໃດອາເອື້ອຍ ນອນຄືນນີ້? ກໍນອນຫຼັບຢູ່. ຫຼັບສະບາຍຄືກັນເນາະ. ແຕ່ວ່າມັນບໍ່ເຈັບຕົ້ນໂຕຂອງເຮົາ. ບໍ່ຄືບ່ອນເຮົານອນບ່ອນໜຶ່ງເນາະ ໃນ 2-3 ເດືອນກ່ອນ ປວດຂະໜາດຕົ້ນຕໍ ເພາະວ່າມັນເປັນຫີນ. ຢູ່ນີ້ແຄ່ແນ່. ອາເຕີຍເພິ່ນຫຸງເຂົ້າແລ້ວ ສ່ວນເຮົາກໍໄດ້ເວລາອອກໄປຢາມມອງແລ້ວແຫຼະ. ມັນຊິຖືກຢູ່ບໍ່? ມື້ວານນີ້ກໍມີຄົນໃສ່ມອງບໍລິເວນນີ້ ແຕ່ວ່າເພິ່ນວ່າບໍ່ຖືກເນາະ. ຕອນເຊົ້າວັນນີ້ນີ້ນ້ຳແຫ້ງຂຸ້ນກວ່າເກົ່າອີກ ຂຸ້ນກວ່າມື້ວານນີ້ອີກ. ນີ້ບ່ອນເຮົາໃສ່ມອງໄວ້. ບໍ່ຖືກປາໂຕ. ດ່າງທຳອິດເຮົາຢາມບໍ່ຖືກ ມາລຸ້ນຕໍ່ດ່າງທີສອງ ທີສາມ ທີສີ່. ຢູ່ຫັ້ນເຮົາໃສ່ດ່າງໜຶ່ງ. ໂອ້ ສອງແຕ້ມເລີຍ. ນີ້ທຸກຄົນ ມັນຖືກເບື້ອງສົ້ນ ນີ້ ຖືກເບື້ອງສົ້ນມອງ. ນີ້ ສາມ ໂຕທີສາມ. ເບິດແລ້ວ. ນີ້ ຫຼັງດຽວຖືກສາມໂຕ. ຄັນຖືກແບບນີ້ກະມີແຮງຢູ່ ພໍໄດ້ມີອາຫານເນາະ. ສາມໂຕປາຈາດເບິດ. ອັນນີ້ແມ່ນດ່າງທີສາມ ດ່າງທີສາມ ຖືກສາມໂຕ. ສອງດ່າງຫັ້ນບໍ່ມີຫຍັງ ມາລຸ້ນຕໍ່ອີກ ເຫຼືອສອງດ່າງ. ຍາວໆ ຢູ່ໃກ້ຜູ້ສາວລົດລືມເຂົ້າລືມແກງ. ຫຼັງສຸດທ້າຍແລ້ວທຸກຄົນເອີຍ ຊິຖືກຢູ່ບໍ່ນໍ? ໂອ້ ໂອ້ ຖືກແລ້ວ ຖືກແລ້ວທຸກຄົນເອີຍ ໂຕໜຶ່ງ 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 ນີ້ ໂຕໜຶ່ງແລ້ວທຸກຄົນເອີຍ. ອັນນີ້ປາທີ່ແຊບເດ້ທຸກຄົນ ປາຄີງ ນີ້ ປາຄີງ. ແກະອອກເລີຍ ເພາະວ່າເຮົາຊິກຸມອງ ກຸມອງບໍ່ໃຫ້ມອງມັນຄາມະຍຸມະຍະ. ໂອ້ ຖືກອີກທຸກຄົນເອີຍ ໂຕໜຶ່ງອີກແລ້ວ ໝານ ສອງຕົວເດ້. ປາຈັດອັນນີ້. ໂອ້ ອັນນີ້ອີກໂຕໜຶ່ງ ນີ້ ປາຈາດອີກແລ້ວທຸກຄົນເອີຍ ປາຈາດ ປາຈາດ. ດ່າງນີ້ຖືກສາມໂຕເນາະ ມອງຫ້າດ່າງ ສາມດ່າງນີ້ບໍ່ຖືກພໍໂຕ ແລ້ວກະສອງດ່າງນີ້ຖືກດ່າງລະສາມໂຕ. ພໍໄດ້ມີອາຫານຢູ່ແບບນີ້. ພໍໄດ້ກິນຢູ່ ຄັນມັນຖືກແບບນີ້ກະມີກຳລັງໃຈໄປໃສ່ມອງ. ປາດໄສ້ມັນອອກເລີຍ. ປາຈາດຫັ້ນຖິ້ມເລີຍໄສ້ ສ່ວນປາຄີງຫັ້ນບໍ່ຖິ້ມກະໄດ້ໄສ້ຫັ້ນ ເປັນປາທີ່ໄສ້ນີ້ແຊບ ມັນຂົມ ແຕ່ວ່າຂົມແຊບ ເອົາໄປຕົ້ມໃສ່ຂອງກິນນີ້ ມັນລັກສະນະຄືເພຍຫັ້ນແຫຼະ ມັນນົວດີ. ມັນເດ້ ປາຈາດ. ນີ້ປາທີ່ແຊບ ນີ້ປາຈາດ. ສີມືຈັບມີດນີ້ ເບິ່ງນີ້ບໍ່ຖະໜັດ. ດູເອົານະ ໂຕນັ້ນແຫຼະ. ຈັກໂຕຊິເຮັດກິນຕອນເຊົ້ານີ້? ພໍບໍ່ ສອງໂຕ ຫຼືວ່າສາມໂຕ? ເອົາ ໂຕນີ້ອີກ ນີ້ປະອີກ. ນີ້ ສາມໂຕ ນີ້ ສາມໂຕ ເຮັດກິນຕອນເຊົ້າ ນີ້ປະໄວ້. ຕົ້ມປາໃສ່ໝາກແຂ້ງ ແລ້ວກະຜັກກູດພ້ອມ. ພໍແລ້ວສ່ຳນັ້ນ. ຊອຍຜັກທຽມ ໃສ່ອັນນັ້ນ ຂົ້ວສີໄຄເບິດແລ້ວບໍ່? ໃສ່ເລີຍ ຂົ້ວສີໄຄຫັ້ນ. ຍອງໆ ແລ້ວກໍມັດຄືນ. ນີ້ ຫອມບົວກໍຍັງ ຫອມບົວໃສ່ໄປເລີຍກໍໄດ້ ໝາກເຜັດດິບ. ໃສ່ສາມໜ່ວຍພໍ ໃຫ້ມັນມີສີສັນ. ນີ້ ຢູ່ນີ້ທີ່ມັນຄົບ ເກືອ ແປ້ງນົວ ໝາກເຜັດ ຜັກທຽມ ເຮົາຕຳປົນກັນ. ໃສ່ນ້ຳອີກ ໃສ່ນ້ຳໜ້ອຍໜຶ່ງ. ຖ້າວ່າເຮົາໃສ່ຫຼາຍເກີນໄປມັນຈາງ ອີກຢ່າງກໍມັນກິນຄາວກັບເຜັດປາ. ໃສ່ອີກ ໂອເຄແລ້ວສ່ຳນັ້ນ. ສ່ວນຜັກກູດນີ້ຈັກໜ້ອຍເຮົາໃສ່ ເມື່ອປາສຸກເຮົາຈຶ່ງໃສ່ຜັກກູດ ແລ້ວກໍແລ້ວເລີຍ. ເຂົ້າກໍໜ້າຈະສຸກແລ້ວ ເອົາເຕີຍເພິ່ນຕົ້ມໄວ້ດົນແລ້ວ. ໂອ້ ໂຄດແຮງ. ໄຂ່ໜ່ວຍໜຶ່ງ ເອົາເຕີຍເພິ່ນໃສ່. ຜັກກູດລົງ. ສຸກແລ້ວ ປົງອອກ. ຜັກກູດນີ້ໄວ້ເບື້ອງໜຶ່ງ ສະບາຍ ເຮົາຕັກເອົາມາກິນ. ໝາກແຂ້ງນີ້ໄວ້ບ່ອນດຽວເລີຍ ປາບ່ອນດຽວ ສະບາຍຕັກກິນ. ລະວັງເດ້ ຊາຍ. ເຂົ້າເບື້ອງເທິງນີ້ ເຂົ້າທີ່ອາເອື້ອຍເພິ່ນອຸ່ນ ເຂົ້າມື້ຄືນນີ້ເຮົາກິນບໍ່ເບິດ. ຕັກເລີຍເຂົ້າໃສ່ຖ້ວຍ. ພໍ ຮຽບຮ້ອຍ ອາເອື້ອຍເພິ່ນຈັດການເລື່ອງອາຫານເຊົ້າວັນນີ້. ເອົາ ມາ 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 ມາກິນເຂົ້າເຊົ້ານຳກັນ. ມາພີ່ນ້ອງ ມາກິນເຂົ້າເຊົ້ານຳກັນ. ເຈົ້າວະ ມາເດີ ກິນເຂົ້າເດີ. ມາກິນກັບ ມີໄຂ່ ມີ ມາ ມາ ມາ. ຄົນເຂົາມາແລ້ວ ເຂົາລົງມາຮອນຄ່ຳຄືເກົ່າ. ຈ້າເດີ. Ôi, ya si, khak, tu ya lai gam pe dam. Kak, ya si. Oke, nyak ma lai gam ka tu dang di bahan. Nyak ba lai gam. Nak ka nang jao ka. Ti periam rue li dong, pe ana. Dong thoi ya, ai bon. Ya. Ti kan, ti kan wa ya pe pon jo. Ya, ni kela ni ba. Ana, aku we bra kela. Ba we ma no, nyaram kan bi ku ya lo ba. Pe jo, jadi ya kan bi teng yang aku ai yung ka yung. Kela. ຕັກເອົາໂລດຕອນໃຫຍ່ຫັ້ນ. ກິນເຂົ້າເຊົ້າວັນນີ້ນີ້ ອີ່ມເຕັມທີ່. ມື້ວານນີ້ກໍເອາະກິນແຕ່ຮວກ ປາໄດ້ແຕ່ໂຕໜຶ່ງ. ຕອນເຊົ້າວັນນີ້ ປາສາມໂຕ ພໍດີກິນສອງຄົນ. ຈັກໜ້ອຍກໍແມ່ໄກ່ຊິອອກໄປ ອັນ ຮອນຄ່ຳ ຖ້າວ່າຝົນບໍ່ຕົກ ຖ້າວ່າຕົກກໍຢູ່ນີ້ແຫຼະ ບາງທີກໍເກັບເຄື່ອງຂອງກັບບ້ານ. ແຕ່ວ່າສຳລັບຄລິບນີ້ກໍຊິຈົບລົງຢູ່ນີ້ກ່ອນ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ແລະສຸດທ້າຍນີ້ຢາກອວຍພອນໃຫ້ FC ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດຫຍັງຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ ແລ້ວທີ່ສຳຄັນກໍຂໍໃຫ້ມີຄວາມສຸກຢູ່ເທິງບົນໂລກໃບນີ້ຕະຫຼອດຊີວິດ. ຈັ່ງໃດກໍຂໍຂອບໃຈຫຼາຍໆອີກຄັ້ງ. ບາຍ ພໍ້ກັນຄລິບຕໍ່ໄປ.